ຄືເງິນເຫຼືອ ເຈົ້າຢາກເຮັດອີ່ຫຍັງ? ຖາມມຶງກ່ອນແດ່ເນາະ. ຢາກໄດ້ລົດຈັກແຫຼະ. ຢາກໄດ້ລົດຈັກ ແລ້ວກໍລອງໂຮມໄວ້ເນາະ. ເນາະ ເນາະ ໂດດກອດເບົານີ້ປັບລົດໃຫ້ແດ່ ໂດດກອດຜູ້ບ່າວ. ຜູ້ບ່າວອີກເດ້. ຜູ້ບ່າວເຈົ້າຂອງບໍ່? ແມ່ນແຫຼະເນາະ. ຈຳເພາະເພິ່ນຈັ່ງກ້າເນາະ. ຈຳເພາະຈັ່ງກ້າເດ້. ບໍ່ຕ້າຕົກໃຈ ເບິດເຊັດລູກມາທາງນີ້ແທ້ໆວ່າ ໂອ້ ຢ້ານເພິ່ນ ຫົວອ່ອນລົດແທ້ບໍ່? ໂອ້ຍເນາະ ໄປໂດດຂ້ອຍ ໂດດກອດຂ້ອຍພໍດີແລ້ວເນາະ. ກໍມີໝາຍລົດແທ້ ໝູນ້ອຍຮ້ອງເລີຍ. ພີ່ນ້ອງ ຄວາມຕື່ນເຕັ້ນ ຄວາມດີໃຈ ພີ່ນ້ອງເນາະ ມັນກະຄົນລະກອດ ຄົນລະແນວໄດ໋ພີ່ນ້ອງເນາະ. ວ່າ ໂອ້ຍ ພາບອອກມານັ້ນໄປດຣາມາກັນ ບໍ່ແມ່ນ. ຄືເຮົາກອດຮັກກອດແພງ ຫຼືວ່າກອດດ້ວຍຄວາມດີມົກດີໃຈອີກແບບໜຶ່ງ ກອດແບບຊູ້ສາວອີກແບບໜຶ່ງ ພີ່ນ້ອງເນາະ. ຕ້ອງແຍກແຍະໄດ໋ພີ່ນ້ອງ. ເພິ່ນບໍ່ເຂົ້າໃຈເຮົາປານໃດ. ເຂົາບໍ່ເຂົ້າໃຈ. ໂດຍ ໂດຍ ບໍ່ເປັນຫຍັງ. ໂດຍ ໂອເຄ ໂອເຄ. ໂອ້ ບໍ່ເປັນຫຍັງ. ບໍ່ເປັນຫຍັງ ນ້ຳໃຈນຳກັນ ເພິ່ນຢາກເອົາຫຍັງໃຫ້. ໂອເຄ ໂອ້ ໂອ້ ຂາຍຊາ ໂອ້ ຂາຍຊາ. ໂດຍ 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 ສະບາຍດີ ເດີນທາງປອດໄພເດີເນາະ. ໂທ້ເນາະ ເງິນເຕັມກຳມືທັງນີ້. ໂດຍ. ຖືວ່າ ນີ້ແຫຼະ ຖືວ່າສຳເລັດນະບັດນີ້ເນາະນ້ອງເນາະ ເລື່ອງຫ້ອງນ້ຳຫ້ອງໃນນ້ອງນ້ອຍເພິ່ນນີ້. ໂດຍ. ໃຊ້ຢາງຕິ້ວນີ້ ຢາງຕິ້ວຢູ່ໃສວະ? ນັ້ນເນາະ. ໃສ ເດ້. ຕາດີເນາະ. ໂອ້ ນ້ອງນິວເພິ່ນມາແຈ້ງຂ່າວດີນ້ອງນ້ອຍເພີ່ມຕື່ມ ພີ່ນ້ອງເນາະ. ດີໃຈນຳເພິ່ນວ່າຊັ້ນ. ຖືວ່າບໍ່ໄດ້ຄອງຫັ້ນຄອງນີ້ແລ້ວ ບັດນີ້ຄອງແຕ່ພໍ່ຊ່າງເພິ່ນເນາະ. ໂດຍ ວຽກຫຼາຍທັງນັ້ນກໍໄດ້. ຈັ່ງໃດນ້ອງຊິອອກເລີຍບໍ່? ໂດຍ ອອກໄປອັດຄລິບໃຫ້ພີ່ນ້ອງເບິ່ງກ່ອນເນາະ. ເພິ່ນຖ້າເບິ່ງຢູ່ຂ່າວດີ. ໂດຍ ໂດຍ ເອົາ ຕາມສະບາຍ ສະບາຍດີ. ໂດຍເນາະ ດຽວຕາມໄປນຳຫຼັງ. ໂດຍ ເອົາ ທາງນີ້ກໍໄດ້ຍິ້ມເປີ້ຍເປີ້ຍເນາະ. ໂດຍ ສະບາຍດີ. ໃຊ້ໃຫ້ເກີບໃໝ່ເຮົານັ້ນ. ນີ້ ປໍ ໄດ້ເກີບແລ້ວດຸແລ້ວບາດນີ້ເນາະ. ໂດຍ. ຄັກແລ້ວບາດນີ້. ໂອ້ ໄດ້ທັງເກີບ ໄດ້ທັງ ເງິນ ທັງເງິນ. ໂດຍ. ເຖິງຊິບໍ່ໄດ້ຄອບຄອງຕອນນີ້ ແຕ່ກໍເປັນເງິນເຮົາຄືເກົ່າເນາະ. ໂດຍ. ເຮໆ ພໍດີວ່າເພິ່ນວ່າມີຂ່າວດີວ່າຊັ້ນເນາະ. ໂດຍ. ໄດ້ນັບຢູ່ບໍ່ມື້ກີ້ນີ້? ບໍ່ຊ້ຳອ້າຍຊ້ຳ. ເຈົ້ານັບບໍ່? ນັ່ງໆໆໆ ນັບມາແລ້ວຄືນີ້. ເທົ່າໃດເອົາ? ໂອ້ ຫົກແກ່ໆ ພຸ້ນ. ແກ່ ໆ ມີປາຍມັນກໍນີ້ ຫົກປາຍ. ອ້າວ ອີ່ຫຼີວ່າຢູ່ນ້ອງນ້ອຍບໍ່ຊ້ຳ ມີຫົກແກ່ຫົກປາຍເນາະ. ເພາະວ່າ ຄົນເບິ່ງ ຄົນ ລົງດ້ວຍນຳ ເນາະ ຂໍອະນຸຍາດເດີພີ່ນ້ອງເນາະ. ເອົາເນາະ ຂໍກາບທັກທາຍສະບາຍດີທາງ FC ທາງບ່າວວຽດ ທາງບ່າວຕ້າເນາະ ອີກເທື່ອໜຶ່ງພີ່ນ້ອງເອີຍ. ແຈ້ງຂ່າວດີນ້ອງນ້ອຍເພິ່ນ ທາງບ່າວນິວເນາະ ດີໃຈນຳພີ່ນ້ອງເນາະ. ຈັກວ່າຮູ້ຢູ່ບໍ່ຈັກນີ້ ບໍ່ໄດ້ຮູ້ບໍ່? ອ້າຍລຸ້ນຢູ່ເນາະ ໃຈເຕັ້ນຫຶມໆຢູ່. ຈັກແມ່ນຫຍັງ ອອກດຶງເຂົ້າຢູ່ນ້ອງນ້ອຍ. ເອົາ ຫາກັນ ເອົາໃຫ້ເບິ່ງ ມັນບໍ່ແນ່ໃຈເດ້ ບໍ່ແນ່ໃຈ ເຮົາກໍຕື່ນເຕັ້ນແຫຼະເນາະ. ພໍຊິບໍ່ຈັບກ່ອງນ້ອຍກໍສັ່ນເບິ່ງ ມັນແປກພີ່ນ້ອງ ມັນບໍ່ມີສຽງຂະໜົມ ກໍເລີຍ ຫ້ວຍ ຕອນນີ້ຫິວເຂົ້າເນາະ. ອໍ ມັນສຽງດັງຄວກໆ ຄື ນີ້ແຫຼະເພິ່ນເວົ້າວ່າ ໂລບມາກໂລພາເນາະ ນ້ອງນ້ອຍເນາະ. ໂດຍ. ໂອ້ ໃຜຊິບໍ່ມັກຂອງໃຫຍ່ເນາະ ຖົງບັກໃຫຍ່ໆໜຶ່ງ ຊິໄດ້ກິນຫຼາຍເນາະ. ມາແລ້ວໂລດ ໂອ້ຍ ຖົງນ້ອຍໂລດ ເງິນເຕັມມາຍະຢູ່. ອັນທີ່ເພິ່ນເວົ້າວ່າເລືອກກ່ອນໄດ້ປຽບນີ້ ກໍມັນນີ້ແຫຼະເນາະ ໄດ້ປຽບຢູ່ ກ່ອງບັກໃຫຍ່ ໄດ້ກິນເນາະ. ແຕ່ວ່າມູນລະຄ່າກໍຊິບໍ່ຫຼາຍປານໃດ ແຕ່ວ່າບໍ່ແລ້ວໝູ່ບັດ ຈັ່ງໃດເຮັດຫັກຫຼ່ຽມເຮົາເນາະ ເອົາອັນຕົວນ້ອຍໃສ່ເງິນ. ໂອ້ຍ ວ່າ ຄືວ່າແຫຼະ ເລືອກນ້ອຍເລືອກໃຫຍ່ກໍບໍ່ແພ້ນ້ອງນ້ອຍຄືເກົ່າ. ວ່າເປັນຂອງນ້ອງນ້ອຍ ຄືວ່າແຫຼະ ກະຄືວ່າແຫຼະ ດີໃຈນຳພີ່ນ້ອງເນາະ. ກະຖືວ່າມັນກະຊິເຫຼືອຄືນ້ອງນິວເພິ່ນວ່າຢູ່ໃດ໋ພີ່ນ້ອງເນາະ. ຟັງເວົ້ານີ້ ທາງບ່າວຕຸນກະມີເນາະ 1300 ບໍ່ 1300 ໂອ້ ທາງບ່າວຕຸນ 1300 ທາງລຸງໜວດກະ ອັນ 3500 ບ່າວນັ້ນກະຍັງເຫຼືອ 2 ລ້ານບໍ່? ອໍ ແລ້ວກະ 2 ລ້ານບໍ່? ແລ້ວກະຍັງນຳບ່າວຍາວ ໂອ້ ບ່າວຍາວກະມີ ລ້ານກວ່າໆນີ້. ໂອ້ຍເນາະ ເຫຼືອ ຖ້າຄືເງິນເຫຼືອ ເຈົ້າຢາກເຮັດອີ່ຫຍັງ? ຖາມມຶງກ່ອນແດ່ເນາະ. ຢາກໄດ້ລົດຈັກແຫຼະ. ຢາກໄດ້ລົດຈັກ ແລ້ວກໍລອງໂຮມໄວ້ເນາະ. ໂດຍ. ເພາະວ່າລົດຈັກນີ້ກໍ ຖ້າວ່າເວົ້າຄືແບບມາເລນີ້ກໍ ມັນກໍໃນລະຫວ່າງ 20,000 ເນາະ 20,000 ປາຍໆ. ໂດຍ. 27 ບໍ່? ແຕ່ຖ້າວ່າຕີເປັນ ບໍ່ລົງເດ້ ຖ້າວ່າຕີເປັນເງິນກີບເຮົາກໍປະມານ 10 ກວ່າລ້ານເນາະ ບ່າວວຽດ. ແມ່ນ ປະມານນັ້ນແຫຼະ ປະມານ 10 ກວ່າລ້ານ ປະມານ 10 ປາຍລ້ານນີ້ນະພີ່ນ້ອງເນາະ ເພາະວ່າມື້ໜຶ່ງກໍ 6 ລ້ານໜ້ອຍໆນີ້ນະພີ່ນ້ອງເອີຍ ມື້ໜຶ່ງກໍ 6 ລ້ານໜ້ອຍໆ 2 ລ້ານເລີຍ 15 ປະມານໄປ 20,000 ປະມານ 10 ກວ່າລ້ານນີ້ແຫຼະ ເບິ່ງຊິຄູນໃຫ້ເບິ່ງເນາະ ບາງທີ ເອົ້າເນາະ ເງິນນ້ອງເພິ່ນເຫຼືອແລ້ວ ໂອ້ຍ ວ່າຢາກສົມທົບຊື້ລົດໃຫ້ນ້ອງເພິ່ນເດ້ຊັ້ນ ແຕ່ວ່າຖ້າເພິ່ນມີລົດແລ້ວ ບັດມາຢ້ານບໍ່ພໍນ້ອງນ້ອຍເດ້. ແມ່ນ ຢ້ານໄປກໍໄປເນາະ ໄປຫາຂາຍອັນກົບຂາຍຂຽດແຫຼະ. ໂດຍ. ໄປນຳແຄມທາງພຸ້ນແຫຼະ. ແມ່ນແຫຼະ. ຂາຍກົບຂາຍຂຽດ ໄປແລ້ວຈັກໄປໃສແລ້ວ. ໂອ້ຍ ໂດດແລ້ວພີ່ນ້ອງເນາະ. 80 ເນາະ ໄລ່ 80 ເນາະ. ໂດຍ. ແມ່ນບໍ່? ເອົາ 79 ຊະ. 79 ຕິ. ເພາະວ່າໄດ້ຍິນຊ່ວງນີ້ເພິ່ນວ່າມັນຢາກລົງນະ. ໃຜແຫຼະລົງ ຂ້ອຍອັນແລກໃຫ້ໄອ້ວຸດບັກແພງໜຶ່ງ ໄລ່ 88 80 ນີ້ລະ. ໂດຍ ເອົາສ່ຳນັ້ນແຫຼະຊັ້ນ. ຄູນໃຫ້ຈັກ 27,000 ບໍ່ ເຈົ້າວ່າ? 27. 27 18 ລ້ານ. ໂອ້ 18 ລ້ານ 3 ແສນ ໂອ້ 60 ພັນ ເນາະ ກະຖືວ່າ ກະຊິເຫຼືອຢູ່ພີ່ນ້ອງເອີຍ ເຫຼືອກະໂຮມໄວ້ເນາະ. ອັນນີ້ບ່າວຕ້າກະເວົ້າຕາມຄຳທີ່ນ້ອງເພິ່ນເວົ້າວ່າຢາກໄດ້ລົດຈັກ ກະຄືວ່ານ້ອງເພິ່ນຢາກໄດ້ລົດຈັກຫັ້ນນະ ແຕ່ວ່າມັນເຫຼືອແລ້ວກະແລ້ວແຕ່ວ່າ ໂອ້ ຜູ້ໃຫຍ່ເພິ່ນ ໂອ້ ເນາະ ຢາກຈັດແຈງໃຫ້ນ້ອງນ້ອຍຈັ່ງຊັ້ນຈັ່ງຊີ້ ກະແລ້ວແຕ່ເພິ່ນເນາະ. ຈັ່ງວ່າກັນເນາະ. ແມ່ນ ຫ້ອງນ້ຳແລ້ວ ແລ້ວບັດ ໂອ້ຍ ເນາະ ເປັນອຸປະກອນເຂົ້າມາ ເຄື່ອງໃຊ້ນູ້ນນີ້ນັ້ນ ພີ່ນ້ອງເອີຍ. ໂທ້ ລືມຢາກຮອດເຂົ້າເດ້ເປັນອ້າຍເນາະ. ໂດຍ. ຈົນລືມຢາກເຂົ້າໄດ້ອ້າຍກະ ເນາະ ດີໃຈນຳເພິ່ນເຈົ້າ. ໂດຍ. ຕັບໜາປຶ້ນຢູ່. ໂອ້ ທາງນີ້ດຽວວ່າມີຜູ້ໃດເຂົ້າມາອີກນະ ທາງເຂົາບໍ່ແສນຮອດໃສລະ? ຈັ່ງວ່າຍັງ ບໍ່ໝັ້ນນະ ເລີຍບ້ານສາວຈ້ອຍວ່າຊັ້ນ. ພໍດີແຫຼະ ເອົາອອກໄປນີ້ພີ່ນ້ອງເນາະ. ແມ່ນ. ເຖົ້າແມ່ຮູ້ແລ້ວບໍ່ນີ້ເນາະ? ຍັງ. ຍັງບໍ່? ເຖົ້າພໍ່ແຮງຄັກພີ່ນ້ອງເອີຍເນາະ ລາວບໍ່ຄ່ອຍແບບຢູ່ນີ້ປານໃດ. ເບິ່ງ ບ່າວຕ້າສັງເກດເບິ່ງລາວນັ້ນ ລາວກໍຄົນແບບບໍ່ຄ່ອຍປາກອັນເກັ່ງປານໃດເນາະ. ບັດນ້ອງນ້ອຍຄືວ່າພໍ່ເປັນ ບໍ່ໄດ້ຢ້ານຜູ້ໃດເນາະ. ຖືວ່ານ້ອງນ້ອຍເພິ່ນນີ້ບໍ່ຂີ້ຄຸຍພີ່ນ້ອງເນາະ ຫຼິ້ນໄດ້ນຳທຸກຄົນພີ່ນ້ອງເນາະ. ຜູ້ໃດມາກໍບໍ່ໄດ້ວ່າ ໂອ້ ເນາະ ຂີ້ໂອງຂີ້ຄຸຍຊີ້ນະ. ຜູ້ໃດມາຜູ້ໃດນີ້ກໍຕ້ອນຮັບດີທຸກຄົນພີ່ນ້ອງເອີຍ. ແບບດຽວກັບນ້ອງສາຍຟ້າ ນ້ອງສາຍຟ້າກັບນ້ອງໄຊ ເນາະ ນ້ອງສາຍຟ້າ ແລະ ນ້ອງໄຊ. ເພາະວ່າບາງຄົນນີ້ ຜູ້ບໍ່ລຶ້ງແຫຼະ ແບບອາຍເດ້ ອາຍເຂີນ ຫຼືວ່າແບບ ມັນກະປະມານນັ້ນຫັ້ນນະ. ແຕ່ນ້ອງນ້ອຍ ໂອ້ ເນາະ ຖືວ່າໂອເຄຢູ່ພີ່ນ້ອງເອີຍ. ໂອເຄ ເພິ່ນມາແລ້ວແມ່ນບໍ່? ໃກ້ແລ້ວ ເພິ່ນວ່າໃກ້ກໍຮອດ. ໄປຊະເນາະ. ຈັ່ງໃດກໍມີແຕ່ວ່າດີມຸກດີໃຈນຳນ້ອງນ້ອຍເພິ່ນ ແລ້ວກໍທາງຊຸມອ້າຍກໍຊິໄດ້ອອກໄປເນາະ ພົບກັບທີມງານກ່ອນພີ່ນ້ອງເອີຍ. ໂດຍ. ກິນເຂົ້າກິນນ້ຳ ແມ່ນ ເນາະ ກິນເຂົ້າກິນນ້ຳ ແລ້ວກໍລໍລຸ້ນເບິ່ງພີ່ນ້ອງເນາະ ວ່າທາງພໍ່ຊ່າງເພິ່ນຊິແລ້ວມື້ໃດ. ໂດຍ. ແຕ່ວ່າທາງເຮືອນທາງຊານນ້ອງຕັນນີ້ກໍ ໂຢ ສັງກະສີ ຫຼືວ່າໄມ້ກະຈາດນີ້ ບໍ່ແມ່ນຂຶ້ນກັບບ່າວແສນບໍ່ເນາະ? ໄດ້ຍິນວ່າຢູ່ໃດ໋ພີ່ນ້ອງເນາະ. ທາງບ່າວແສນ ໄດ້ຍິນວ່າຢູ່ ແຕ່ວ່າກັບບ່າວແສນກໍວ່າຊິມາຊື້ມື້ນີ້ແຫຼະພີ່ນ້ອງເອີຍ. ຍົກຄືບໍ່ພ້າວບໍ່ຮີດ ນ້ອງນ້ອຍໄປແມ່ນບັກຫຸ່ງມາຂູດຕຳກິນຢູ່ນີ້ ຫ້ວຍ ຄັກແລ້ວ. ມື້ໜ້າເນາະນ້ອງນ້ອຍເນາະ. ໂດຍ ມື້ໜ້າກໍໄດ້. ດຽວຊິ ຕຳໃຫ້ກິນຢູ່ບໍ່? ຮະ? ກິນ ບໍ່ຢາກຮອດກິນເຂົ້າແຫຼະ. ເອົາມື້ໜ້າເນາະ ມື້ໜ້ານະ ຊິຕຳຢູ່ບໍ່ແຫຼະ? ຕຳມື້ໜ້າ. ແນ່ເດ້ ຢ່າຕຳເຄັມເດ້. ດຽວ ເຈົ້າຜູ້ສາວນີ້ມັກຕຳເຄັມ ຂ້ອຍຊິວ່ານີ້. ດຽວຊິຊື້ເຂົ້າ ຊື້ກັບແກ້ມມາເນາະ ມາກິນຢູ່ພີ້ ມື້ໜ້າ. ໂອ້ຍ ແມ່ນແຫຼະ ມາກິນເຮືອນນ້ອງນ້ອຍເພິ່ນກ່ອນ. ໂດຍ. ໄປ ມີແຕ່ນັ້ນແຫຼະເນາະ. ມາ ໄມມັກລືມຊ້ຳເນາະ ໄມເຮົາ. ມາຮອດພຸ້ນຈັ່ງອັນນີ້ຄັກແລ້ວເນາະເຈົ້າເນາະ. ມັກລືມອີ່ຫຼີ. ໄປສົ່ງໄດ້ກໍຊິບອກ ປະເລີຍ. ມື້ໜ້າມາເອົາໃໝ່ເນາະ. ໂດຍ ໂດຍ. ໄປຈ້ະ ໂອເຄນ້ອງນ້ອຍ ເອົາ ສະບາຍດີເນາະ. ດີໃຈນຳຫຼາຍໆ ໂອ້ຍ ເນາະ. ດີແຕ່ນ້ອງນ້ອຍບໍ່ຟ້ອນເນາະ ກີ້ເນາະ ໂດດກອດເບົານິວປັບລົດໃຄແນ່ ໂດດກອດ ກອດຜູ້ບ່າວ. ເອີ. ຜູ້ບ່າວອີກເດ້. ເອີ. ຜູ້ບ່າວເຈົ້າຂອງບໍ່? ແມ່ນແຫຼະເນາະ. ເອີ ຈຳພໍເພິ່ນຈັ່ງກ້າເນາະ. ຈຳພໍຈັ່ງກ້າເດ້. ເອີ ບ່າວຕ້າຕົກໃຈ ບໍ່ເຊັດລູກມາທາງນີ້ແທ້ວ່າ ເອີ ໂອ້ ຢ້ານເພິ່ນ ຫົວອ່ອນລົດແທ້ບໍ່? ໂອ້ຍເນາະ ໄປໂດດຂ້ອຍ ໂດດກອດຂ້ອຍພໍດີແລ້ວເນາະ. ຕ້ອງມີໃໝ່ລົດແທ້. ໝູນ້ອຍຮ້ອງເລີຍ ພີ່ນ້ອງ ຄວາມຕື່ນເຕັ້ນ ຄວາມດີໃຈ ພີ່ນ້ອງເນາະ ມັນກະຄົນລະກອດ ຄົນລະແນວໄດ໋ພີ່ນ້ອງເນາະ ວ່າ ໂອ້ຍ ພາບອອກມານັ້ນໄປດຣາມາກັນ ບໍ່ແມ່ນ ຄືເຮົາກອດຮັກກອດແພງ ຫຼືວ່າກອດດ້ວຍຄວາມດີມຸກດີໃຈອີກແບບໜຶ່ງ ກອດແບບຊູ້ສາວອີກແບບໜຶ່ງ ພີ່ນ້ອງເນາະ ຕ້ອງແຍກແຍະໄດ໋ພີ່ນ້ອງເອີຍ ເບິ່ງ ໂອ້ຍ ເນາະ ເບິ່ງບໍ່ງາມຫູບໍ່ງາມຕາຈັ່ງຊີ້ນະ ມັນຫ້າມກັນບໍ່ໄດ້ ວິນາທີນັ້ນຊີ້ນະ ມັນບຸບຂຶ້ນມາເນາະ ໂອ້ ດີໃຈຊີ້ນະ ຄືກັນກັບດີໃຈ ມັນເປັນຫຍັງຄືໄຫ້ ບາງຄົນ ໄຫ້ ແລ້ວກໍເປັນຫຍັງຍາມດີໃຈຄືເວົ້າບໍ່ອອກຊີ້ນະ ມັນຕື່ນເຕັ້ນໄດ໋ພີ່ນ້ອງ ເຂົ້າໃຈຢູ່ ວ່າຊັ້ນຊະ. ໄປເນາະ ໂອ້ຍເນາະ ເວົ້າຫຼາຍ ນ້ອງນ້ອຍບໍ່ໄດ້ກິນເຂົ້າເທື່ອແລ້ວນີ້ ເອີ ຢ່າລືມເດີ ໄປໆ ອອກປ່າເດີບາດນີ້ ຄັກແຕ່ຂາກ້ອງເພິ່ນໄປໃສກໍໄດ້ໃຊ້ນຳນີ້ເນາະ. ຈ່າຍມາເດີ ຄົນລະ 10,000. ຄົນລະ 10,000 ໂອ້ຍເນາະ ປົດກ່ອນຊະ ປົດກະຈ່າຍຄືເກົ່າ. ມາໂລດ ຄົນລະ 10,000. ແລ້ວ ນັ້ນນີ້ແຫຼະເພິ່ນວ່າ ຫຍັງບາດນີ້ ບໍ່ໃຊ້ເກັບເງິນ. ຢ່າ ຢ່າ ລຸງນ້ອຍ ຢ່າ ໂອ້ຍ ຕິດໜີ້ກ່ອນ. ໂອ້ຍ ແມ່ເພິ່ນກໍຄ້ຳຄາງ ໂອ້ຍ ຄ້ຳຄາງເບິ່ງສະຫງອກຢູ່ເນາະ ຖ້າແມ່ເພິ່ນກໍໄດ້. ໄປພີ່ນ້ອງເອີຍເນາະ ເວົ້າແລ້ວກໍຄລິບນີ້ກໍມັນກໍຍັງບໍ່ຍາວປານໃດ ດຽວບ່າວຕ້າຊິເອົາຄລິບເນາະ ຮັບຜູ້ເພິ່ນຂໍເມືອນຳມື້ນັ້ນເນາະ ເພິ່ນເປັນຄົນຕ່າງປະເທດພີ່ນ້ອງເອີຍ ຂໍເມືອນຳ ບ່າວຕ້າກໍເວົ້າພາສາເພິ່ນບໍ່ເປັນເນາະ ກັບລົງແຕ່ເຮືອນນ້ອງນ້ອຍແຫຼະມື້ນັ້ນ ແລ້ວກໍເພິ່ນຂໍເມືອນຳເນາະ ໂອເຄພີ່ນ້ອງ ພຸ້ນ ນ້ອງນິວໄປແລ້ວ ໄປຮັບຊົມເບິ່ງຕໍ່ໄປພີ່ນ້ອງເອີຍ. ເປີດພາບມາມື້ນີ້ກໍແດດແດດເນາະພີ່ນ້ອງ ຢູ່ໃນຊ່ວງອັນບ່າຍໂມງເນາະ. ພໍດີວ່າເຫັນທາງ ເອົ້າ ເອີ້ນເພິ່ນພໍ່ແລ້ວເນາະ ພໍ່ຕູ້ຫຼືວ່າພໍ່ໃຫຍ່? ພໍ່ໃຫຍ່ຝຣັ່ງເສດ. ເພິ່ນມາຕ່າງປະເທດ. ໜ້າຈະຄົນອັນທາງຕ່າງປະເທດເນາະພີ່ນ້ອງ ໜ້າທາງດັງຄົມຊຽວ ໃຄແຕ່ເພິ່ນເວົ້າລາວໄດ້ ສະບາຍດີເພິ່ນວ່າ. ສະບາຍດີເນາະ. ເກືອບບໍ່ຮູ້ພາສາ ເກືອບສື່ສານບໍ່ຮູ້ເລື່ອງ. ໄປທາງຫາດສະພັງທອງວ່າຊັ້ນ ຫາດສະພັງທອງ. ຫາດສະພັງ ບໍ່ ເພິ່ນບໍ່ໄດ້ເວົ້າສະພັງທອງເດ້ ເພິ່ນເວົ້າອີ່ຫຍັງ ຕະກີ້ບໍ່ ແຕ່ກໍຍັງຟັງອອກຢູ່ ເອີ. ສະພັງທອງ ກໍເລີຍ ໂອ້ ສະພັງທອງຢູ່ໃກ້ໆນີ້. ໂອ້ ແຕ່ເພິ່ນຍ່າງນີ້ກໍໄກເຕີບໃດ໋ ເພື່ອຊິອອກວິກບ້ານ. ອອກແລ້ວນີ້ ຫ້ວຍ ມີຢູ່ ເອົ້າ 4 ຫຼັກ. ທາງອອກກະເນາະ ເພິ່ນຍ່າງພັດແດດກໍຮ້ອນເດ້ນະ. ເພາະວ່າເພິ່ນໂບກລົດຫຼາຍຄັນແລ້ວ. ແມ່ນ ກໍຄືເວົ້າແຫຼະ ບາງຄົນກໍຮັບ ບາງຄົນກໍບໍ່ຮັບ. ນີ້ບ່າວຕ້າກໍເຫັນເປັນກາງເວັນພີ່ນ້ອງເນາະ ຖ້າກາງຄືນກໍຄຶດຢູ່ນະ ເພາະວ່າມື້ນີ້ເຮົາກໍບໍ່ຮູ້ນະພີ່ນ້ອງເນາະ ແມ່ນ ວ່າມັນແບບໃດແບບໃດ. ກັບເຮົາກໍບໍ່ຮູ້ພາສາກັນແຫຼະ ເຮົາສື່ສານກັນຍາກ ແລ້ວຊິບໍ່ເຂົ້າໃຈຫັ້ນນະ ຮັບໄປກໍອັນນີ້ແບບ ດີທີ່ເພິ່ນຍັງເວົ້າລາວໄດ້. ບັດນີ້ເພິ່ນກໍວ່າຫາດສະພັງທອງຊັ້ນນະ ກໍວ່າ ໂອ້ ຫາດສະພັງທອງຢູ່ນີ້ ແລ້ວກໍກັບເປັນກາງເວັນແດ່ພີ່ນ້ອງ ກັບມັນແດດເນາະ. ມັນແດດເດ້ ເພິ່ນຍ່າງ ບໍ່ໄດ້ມີອັນຮົ່ມມີຫຍັງຖື ເພິ່ນກາງຄັນຈ້ອງແດ່ເນາະ ກາງຄັນຈ້ອງຍ່າງຢູ່ ແຕ່ວ່າມັນແດດແຮງ ເພື່ອຮອດທາງນອກ. ມາແຕ່ເດິກແຕ່ໄກເນາະ. ນີ້ ເບິ່ງຊົງນີ້ຄືອາຈານສອນຫັ້ນນະ. ເອີ. ແຕ່ວ່າບໍ່ ຫຼືວ່າເພິ່ນມາສອນແຖວນີ້ບໍ່? ແຕ່ວ່າເພິ່ນນີ້ບໍ່ຢ້ານແດດເດີ ຄົນຕ່າງປະເທດນີ້ ເຫັນບໍ່? ເວົ້າຂໍອະນຸຍາດນຳພີ່ນ້ອງເນາະ ຜູ້ເພິ່ນຜິວຂາວໆນະ ເພິ່ນແຮງຢາກດຳນະ ເພິ່ນມາອາບແດດນີ້. ບ່າວຕ້າເຫັນອາຈານເປົາບໍ່ ຊື່ເພິ່ນນະ ແບບວ່າຊິມີແບບວ່າ ອັນ ຝຣັ່ງເນາະ ໄປຢູ່ນຳເພິ່ນພີ່ນ້ອງເນາະ ແລ້ວກໍເພິ່ນຖາມວ່າ ເປັນຫຍັງຝຣັ່ງຜູ້ເພິ່ນຜິວຂາວເພິ່ນຄືອາບແດດ? ເພິ່ນວ່າປະເທດເພິ່ນນະ ມັນມີແຕ່ແບບຄວາມໜາວຫຼາຍ. ມີແຕ່ອາກາດເຢັນ ມີແຕ່ຫິມະຕົກ ເພິ່ນເລີຍຢາກອາບແດດ. ບໍ່ຄ່ອຍເຫັນແສງແດດ ແສງຕາເວັນ ແຕ່ໂອກາດທີ່ວ່າໄດ້ມາລາວ ໄດ້ມາອາບແດດ ໄດ້ຍ່າງຕາກແດດຫຍັງ ຖືວ່າດີຕໍ່ຜິວໜັງ ຫຼືວ່າຕໍ່ສຸຂະພາບເພິ່ນຊີ້ນະ. ຈາກທີ່ບ່າວຕ້າເຫັນເພິ່ນຕອບຄຳຖາມທີ່ອາຈານ ຖ້າບ່າວຕ້າຈຳຊື່ບໍ່ຜິດນີ້ ອາຈານເປົານີ້ແຫຼະພີ່ນ້ອງເນາະ ອາຈານເປົາ ເພິ່ນຖາມນະວ່າ ປະມານນີ້ພີ່ນ້ອງເນາະ ເພິ່ນວ່າຢູ່ປະເທດລາວແຫຼະ ເປັນປະເທດທີ່ວ່າຄ່ອນຂ້າງທີ່ວ່າແບບອາກາດມັນ ອາກາດຮ້ອນ ບໍ່ໜາວເກີນໄປ ບໍ່ຮ້ອນເກີນໄປຊີ້ນະ. ໜ້າໜາວເຮົາມັນໄລຍະສັ້ນ ສ່ວນຫຼາຍມັນຊິຮ້ອນຫຼາຍກວ່າ. ແມ່ນ ຮ້ອນກໍບໍ່ໄດ້ເຖິງຂັ້ນວ່າແບບຫຼາຍໆອົງສາຂະໜາດນັ້ນ ເຕັມທີ່ກໍ 30 40 ເນາະ ຊ່ວງຮ້ອນໆ ນີ້ນະ. 35 36. ແຕ່ວ່າມັນກໍຊ່ວງລະດູໃບໄມ້ຫຼົ່ນພີ່ນ້ອງເນາະ ມັນຈັ່ງຊິເຖິງຂະໜາດນັ້ນ ແຕ່ວ່າຊ່ວງໄລຍະນີ້ກໍບໍ່ຮ້ອນ ແຕ່ເພິ່ນວ່າມັນດີຕໍ່ຜິວຕໍ່ສຸຂະພາບ. ຄືເພິ່ນຜູ້ມານຳເຮົານີ້ຂາວໆເລີຍ ຂາວແບບດອນອົມຊົມພູ ແບບເພິ່ນຕາກແດດແລ້ວເພິ່ນຊິແບບ ອັນຄົນຂາວແບບຂາວດອນຂາວນັ້ນແຫຼະ ຊິເປັນສີແດງໆ ເອົາແບບອົມຊົມພູຫັ້ນນະ. ຮ້ອນເດ້ຊະ. ເຖິງຊິຕາກດຳສ່ຳໃດກະແປັບດຽວມັນກະຊິຟື້ນເນາະ ເພາະວ່າເຊວຜິວເຮົາມັນຂາວຢູ່ແລ້ວເນາະ. ຖືກແດດກະແບບຮາດແດດຊື່ໆ ແຕ່ພໍກັບໄປປະເທດເພິ່ນເອງກະເປັນເຊວຜິວແບບຂາວຄືເກົ່າແຫຼະ. ກັບໄປກໍໄປຖືກແດດ. ສະແດງວ່າບ່າວຕ້າຝັນຄິ້ວເລີຍພີ່ນ້ອງ. ຝັນແນວໃດ? ບ່າວຕ້າຝັນວ່າມີຄົນຍ້ອງບ່າວຕ້ານະຂາວ ຄືນນີ້ໄປນຳກັນສາມຄົນນະ ໂອ້ ເຈົ້າຕ້ອງຂາວກວ່າໝູ່ອີ່ຫຼີ. ບ່າວຕ້າ ໂອ້ຍ ຂາວອີ່ຫຼີວ່າ ຄືວ່າບໍ່ໄດ້ຂາວປານໃດນະ. ບ່າວຈິດບ່າວແສນເພິ່ນວ່າ ໂອ້ຍ ເບິດໃນໝູ່ເຈົ້າແຫຼະຂາວກວ່າໝູ່ນີ້ນະ. ວ່າໄດ້ຮັບ ໄດ້ຮັບ ເພິ່ນຜູ້ຂາວມານຳເດ້. ຂາວເລີຍ ແມ່ນແຫຼະ. ນັ່ງກິນລົມແບບຊິວໆເດ້ເພິ່ນ. ບໍ່ຮູ້ວ່າເພິ່ນມາແຕ່ໃສເນາະ ດຽວລອງຖາມເພິ່ນ. ຢູ່ນີ້ແຫຼະ. ຢ້ານເພິ່ນອອກມາລັດລົດໃນຄິວນີ້ເດ້ ໃນອັນບ່ອນນັ່ງຖ້າລົດນີ້ຫັ້ນນະ. ລອງອັນຈອດໃນນີ້ເບິ່ງ ແລ້ວກໍຖາມເພິ່ນວ່າເພິ່ນມາແຕ່ໃສ ແລ້ວເພິ່ນຊິໄປໃສຫັ້ນນະ. ວ່າຢ້ານເພິ່ນມາຕໍ່ລົດສາຍທາງຢູ່ນີ້. ເບິ່ງແດ່ພີ່ນ້ອງເນາະ ສາຍຍາງລິບໆ ໄກໃດເວີຍ ເຮົາຂັບນີ້ 4 ນາທີ. ຈາກບ້ານນາແພກມານັ້ນ ບ່າວຕຽງເວົ້າ 10 ຫຼັກເດ້ເນາະ. ຈັ່ງວ່າ ແມ່ນແຫຼະ ນ້ອງລອຍອຸ້ມລູກມາເດ້. ບ່າວຕຽງວ່າ ອັນທີມງານກັບອ້າຍເພິ່ນຂຽນຫົວຂໍ້ວ່າ ອຸ້ມລູກໄປຫາໝໍໄລຍະທາງ 10 ຫຼັກ ແຕ່ບ້ານນາແພກພຸ້ນນະພີ່ນ້ອງ ເພິ່ນຍ່າງອອກມາ. ເພິ່ນກໍຫາກວັກລົດນຳທາງເລີຍເນາະ ເພາະວ່າອັນອອກມາທາງດຽວກັນ. ເຄີຍເຫັນລາງເທື່ອ ແຕ່ວ່າເພິ່ນຊິເຮັດແບບຊີ້ດອກ ອັນເພິ່ນລັດລົດນະ ເພິ່ນຊິຍົກໂປ້ອອກມາຊີ້ນະ ວິທີລັດລົດຂອງເພິ່ນ. ແຕ່ວ່າຖ້າກາງຄືນນັ້ນ ບ່າວຕ້າກໍບໍ່ແມ່ນວ່າເປັນຄົນໃຈແຄບປານນັ້ນດອກ ແຕ່ວ່າເຮົາກໍຢ້ານຊີ້ນະ ຖ້າເຮົາໄປໜ້ອຍຄົນ ເພາະວ່າຂ່າວມື້ນີ້ກໍ ໂອ້ ເນາະ ເອົາພວກແລ້ວບັດຈີ້ ຈີ້ປຸ້ນ ແຕ່ວ່ານີ້ກາງເວັນພີ່ນ້ອງເນາະ ກາງເວັນ ແລ້ວກໍມັນກັບເພິ່ນກໍ ໂອ້ຍເນາະ. ແຕ່ວ່າຖ້າກາງຄືນນີ້ບໍ່ຢາກແນະນຳພີ່ນ້ອງເນາະ ຖ້າວ່າບໍ່ໄປຫຼາຍຄົນນະ ຖ້າຍ່າງໃນຫົນທາງປ່ຽວ ແລ້ວມີຜູ້ມາຄວັກລົດຄວັກຫຍັງ ກໍເບິ່ງເຫັນບໍ່ ມື້ລາງເທື່ອບັດ ໂອ້ ເຮັດລົດຈັກລົ້ມ ບັດລົງໄປຊ່ອຍແລ້ວບັດລຸກຕີເຮົາເອງ. ມື້ກ່ອນກະປຸ້ນຕໍ່ໜ້າຕໍ່ຕາຮ້ານເຂົາເຈົ້າເລີຍເນາະ ຢູ່ຫັ້ນເນາະ ຢູ່ສະໜາມໄຊ ຢູ່ສະໜາມໄຊ ບ້ານໄຊສະອາດພີ່ນ້ອງ ປຸ້ນລົດຈັກກາງຄືນນີ້ແຫຼະ ປືນຍິງແລ້ວ ແຕ່ວ່າຍິງບໍ່ຖືກພີ່ນ້ອງເນາະ. ປາດໂທ້ ເພິ່ນມີງານເດ້ນີ້ ງານວັດ. ເພິ່ນມາງານນີ້ບໍ່? ໂອ້ ບໍ່ແມ່ນດອກ ບໍ່ແມ່ນ ສົ່ງສະການ. ເອົາ ສົ່ງສະການບໍ່? ໂອ້ ສະແມ່ນວ່າເພິ່ນມີງານວັດຊະດອກ. ເພາະວ່າປາສາດກັບອັນນີ້ເພິ່ນເຝົ້າຢູ່ນີ້ເດ້ ເພິ່ນເອົາເຂົ້າວັດເລີຍ. ບໍ່ ແບບເພິ່ນນະ ແບບວ່າມັນບໍ່ຍາກ ແບບວ່າຫາຂອງພອນຫຼາຍບ່ອນ. ມັນຢູ່ນຳນີ້ເລີຍເດ້. ເພິ່ນມີບ່ອນຈູດໃນນີ້ ມີແຕ່ເກັບຈູດເອົາໄປມັນ ຄ້າຍໆຄືອາຈານເນາະ. ເບິ່ງຊົງແບບຄ້າຍໆອາຈານສອນ. ຄ້າຍໆຄືອາຈານ. ດຽວລົງໄປຊິຖາມເພິ່ນ ເພາະເພິ່ນເວົ້າລາວໄດ້ຢູ່. ຜູ້ດັງບໍ່ຕ້າໄດ້ເຄິ່ງປາຍ ເພິ່ນຄືຊິດີເນາະ. ເຈົ້ານັ້ນແນມຈົນບໍ່ເຫັນໝົດເພິ່ນນະ ຂະໜາດໃນກ້ອງເລີຍ ພຸ້ງເລີຍ. ດັງໂດ່ງ ດັງໂດ່ງແຮງເລີຍ ສະອອນແຕ່ດັງເພິ່ນ ດັງໂດ່ງ ສະອອນດັງໂດ່ງຜິວຂາວ ແບບວ່າ ສົມວ່າແບບຕ່າງຊາດແຫຼະ ຄົນແຕ່ລະອັນເອເຊຍນີ້ຊິລັກສະນະແບບໃຜມັນໂລດເນາະ. ແມ່ນ. ດຽວຈອດຢູ່ບ່ອນອັນນີ້ເບິ່ງກ່ອນ ເພິ່ນຊິລົງນີ້ບໍ່ ຫຼືເພິ່ນຊິລົງໃສ? ເພາະບ່ອນນີ້ມັນເປັນບ່ອນຖ້າລົດ ອັນຂຶ້ນລົດໂດຍສານຫັ້ນນະ. ລົງລົດ ສະບາຍດີ. ຊິໄປທາງໃດ? ໂດຍ ສະຫວັນນະເຂດ. ໂອ້ ເມືອສະຫວັນນະເຂດ. ໂອ້ ແຕ່ຊິລັດລົດຢູ່ນີ້ ຊິລັດລົດຢູ່ນີ້ເນາະ. ເພິ່ນຍັງ ເພິ່ນບໍ່ເຂົ້າໃຈເຮົາປານໃດ. ຂ້ອຍບໍ່ເຂົ້າໃຈ. ໂດຍ ໂດຍ ບໍ່ເປັນຫຍັງ. ໂດຍ ໂອເຄ ໂອເຄ. ບໍ່ເປັນຫຍັງ. ບໍ່ເປັນຫຍັງ ນ້ຳໃຈນຳກັນ ເພິ່ນຢາກເອົາຫຍັງໃຫ້. ໂອເຄ ໂອ້ ໂອ້ ຂາຍຊາ ໂອ້ ຂາຍຊາ. ຂອບໃຈຫຼາຍໆ. ໂດຍ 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 ສະບາຍດີ ເດີນທາງປອດໄພເດີເນາະ ບາຍ. ໂອ້ ເພິ່ນມາຂາຍຊາບໍ່ນີ້? ເພິ່ນເອົາຊາໃຫ້. ອັນນີ້ນັ້ນຢາຫອມ ຊາຫອມເນາະ. ແມ່ນບໍ່? ຢ້ານວ່າເພິ່ນມີນ້ຳໃຈໃຫ້ຄ່ານ້ຳມັນນະ ເຮົາບໍ່ໄດ້ເອົາເນາະພີ່ນ້ອງ. ແມ່ນ ຢ້ານເພິ່ນມາວຽກແບບຄ້າຍໆແບບອາຈານ ຫຼືວ່າລົງອັນງານນັ້ນນີ້ແຫຼະ. ແຕ່ວ່າຍັງດີເດ້ ເພິ່ນເວົ້າແບບ ຍັງໄດ້ຢູ່ ຍັງເວົ້າພາສາເຮົາໄດ້ຢູ່. ບໍ່ ຖ້າວ່າບ່າວຕ້າລ່ວງມາພຸ້ນເລີຍ ກະຊິເອົາເພິ່ນລົງໄປພຸ້ນຢູ່ດອກ ຊິໂນຢູ່ດອກ ແຕ່ວ່າອັນນີ້ບັດນີ້ນະ ຊິຈອດຢູ່ນີ້ ບ່າວຕ້ານະ ຈອດກິນເຂົ້າພີ່ນ້ອງເນາະ. ເອົາ ກັບເຮົາກະຮອດແຕ່ ແມ່ນ ເຮົາກະຍັງບໍ່ຮອດຄິວ ເຮົາຕ້ອງໄປຕະຫຼາດໃຫຍ່ພຸ້ນອີກ ບ່ອນຄິວລົດກະ. ເພາະກັບເຮົາແບບບໍ່ໄດ້ເມືອຮອດປະມານນີ້ ແມ່ນ ກະພໍດີແນວຄິວລົດຢູ່ນີ້ເດ້ພີ່ນ້ອງເນາະ. ແມ່ນ ບ່ອນຖ້າລົດໂດຍສານ ຄິວລົດໂດຍສານຢູ່ນີ້ນະ. ອັນເດ້ ເດ້ ລົດໂດຍສານມາກໍຟຣີ ອອກໄປເລີຍ. ເພິ່ນເຂົ້າໃຈບາງຄຳ ເພິ່ນກໍເຂົ້າໃຈບໍ່ເບິດ ແບບວ່າເຮົາຖາມເພິ່ນກໍຍັງບໍ່ເຂົ້າໃຈ ແບບເພິ່ນກໍໄດ້ດຳໜ້ອຍ. ດີແລ້ວເພິ່ນຍັງເກັ່ງ ບັດເຮົານີ້ຕິບໍ່ໄດ້ພາສາ ບໍ່ໄດ້ພາສາເພິ່ນຈັກດີ ເພິ່ນຍັງໄດ້ພາສາເຮົາເດ້ນີ້. ດີ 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 ດີເດ້ເພິ່ນເນາະ ແບບວ່າພໍໄດ້ເຂົ້າໃຈ ພໍໄດ້ຮູ້ອັນພາສາແບບທ້ອງຖິ່ນເຮົາ. ເພິ່ນນີ້ ໄດ້ແຕ່ຄວາມ ອັນນີ້ພໍໄດ້ເວົ້າໄດ້ສື່ສານກັບວ່າໄປມາທາງໃດເນາະ ໄດ້ຮູ້ພາສາທ້ອງຖິ່ນ. ແຕ່ວ່າພະອາຈານເພິ່ນເວົ້າເປັນເດ້. ໂດຍ ໂອ້ ພະອາຈານເພິ່ນກໍພໍໄດ້ໄດ໋. ບ່າວຕ້າເຫັນເພິ່ນລົມກັນຢູ່ໃນຫ້ອງພັກນັ້ນແຫຼະ ເວົ້າກັນ ໂອ້ ພະອາຈານນີ້ກໍພໍໄດ້ຢູ່ ພໍເອົາຕົວລອດຢູ່ ພະອາຈານ. ເພິ່ນສາຍເດີນທາງໃຫ້ເນາະ ເພິ່ນກໍຕ້ອງຮູ້ໄວ້ຫຼາຍພາສາ. ແຕ່ວ່າອັນນີ້ນະ ມັນມີຂາຍຢູ່ໃນລາວ ອັນນີ້ນະ ຢ້ານແບບວ່າເພິ່ນເອົາຊື້ມາສົ່ງເຮັດເອງ. ແມ່ນ ວ່າຖ້າວ່າບໍ່ເອົາກໍຈັກແບບໃດພີ່ນ້ອງເນາະ. ເພິ່ນກໍເວົ້າງ່າຍໃຫ້ອັນຕອບແທນນ້ຳໃຈທີ່ໃຫ້ເພິ່ນຂຶ້ນລົດມານຳ. ເຮົາກໍຮັບຕາມມາລະຍາດ. ຖ້າວ່າເປັນເງິນນະ ບ່າວຕ້າບໍ່ເອົາ. ແມ່ນ ອັນນີ້ມັນເປັນແບບເຂົາຂໍຮຽນວ່າເປັນແບບນ້ຳໃຈຂອງເພິ່ນນີ້. ແມ່ນ ຂອງນຳບ້ານເຮົາແຫຼະ ຊື້ສົ່ງຜູ້ເຖົ້າເພິ່ນມັກອັນສົ່ງນ້ຳຮ້ອນກິນ. ຖ້າວ່າເປັນເງິນນີ້ ໂອ້ຍ ບ່າວຕ້າກໍບໍ່ເອົາດອກ. ຈະເຫັນເອື້ອຍສະເມມາອັນ ເວລາເພິ່ນພັກຮຽນ ເວລາເພິ່ນຂຶ້ນໄປຮຽນຢູ່ວຽງ ເພິ່ນຊິຊື້ພວກຊາພວກນີ້ໄປຝາກຜູ້ໃຫຍ່ເພິ່ນ ມັນເປັນອັນຊາໄວ້ສົ່ງຕອນເຊົ້າ. ໄປ ເຮົາກະເດີນທາງສູ່ເຊໂນ ບ້ານເຮົາພຸ້ນລະ.